ນີ້ເກັບຜັກກູດພີ່ນ້ອງ ນີ້ຄືຜັກກູດປ່າ ນີ້ຊິພາໄປເກັບນີ້ ນີ້ ມາກັບພໍ່ເຖົ້າເພິ່ນເນາະ. ອັນນີ້ກະເປັນຫ້ວຍ ຍັງເຜັດນະ ໂອ້ ນີ້ ເກັບຜັກກູດພີ່ນ້ອງ ທຳມະຊາດນີ້ ອັນນີ້ແຫຼະຜັກທຳມະຊາດຢູ່ບ້ານເຮົານີ້ກະອຸດົມສົມບູນຢູ່. ອັນນີ້ກະເປັນຜັກກູດ ກິນໄດ້ເນາະພີ່ນ້ອງເນາະ. FC ທາງໃດເຄີຍກິນບໍ່? ອັນນີ້ຜັກກູດນີ້ ມີຢູ່ບໍ່ເຂດບ້ານ FC ນະ? ຢູ່ລຸ່ມເອນະ ໄປກິນຢູ່ເຮືອນ ມາກິນຢູ່ເຮືອນ. ໂອ້ ຢູ່ປ່າດົງມີນ້ຳນີ້ ນ້ຳທຳມະຊາດ ລ້າງຕີນ ລ້າງຕີນ. ໂອ້ ອາບຄືຊິຄັກເນາະ. ອາບຕອນເຊົ້ານີ້. ອາບເລີຍຕອນເຊົ້ານີ້. ອັນນີ້ຕອນບັນຍາກາດຕອນເຊົ້າໆ ຍັງມີໝອກມີແມກນີ້. ໄປກັບຢູທູບເບີເຂົາ. ອັນນີ້ຜູ້ຢູ່ກາງກໍເປັນຢູທູບເບີເນາະ. ຊ່ອງເພິ່ນກະຕິດຕາມຊ່ອງເພິ່ນເນາະ. ຊ່ອງເພິ່ນກໍຄື AT ເນາະ. AT ພາທ່ຽວເນາະ ຊື່ຊ່ອງຢູທູບເພິ່ນເນາະ. ກໍຝາກ FC ຕິດຕາມເພິ່ນເນາະ. ປ້ອມມັນ ກໍປ້ອມເວີຍ ມັນຢູ່ໜ້າທາງເຮົາເລີຍ. ໂອ້ຍ ທາງເຮົາໄປ ມັນຕົກ ໄປແລ້ວ. ຄິດວ່າຊິໃຫ້ກະປ້ອມກິນຜັກກູດ ແຕ່ເພິ່ນບໍ່ກິນ ເພິ່ນໂດດໜີ. ອັນນີ້ກໍເປັນເຂົ້າເນາະ ເຮົາກໍຊິໄດ້ແບກເຂົ້າໄປນະ ແບກເຂົ້າໄປ. ເອີຍ ຜັກກູດ ຜັກກູດນີ້ ບໍ່ຄ່ອຍມີແລ້ວພີ່ນ້ອງ. ມາຮອດຫ້ວຍແລ້ວນີ້ ຊິຂ້າມຫ້ວຍ. ໂອ້ ອັນນີ້ກໍເປັນບັນຍາກາດຕອນເຊົ້າເນາະ ຕອນເຊົ້າ ຍັງເຢັນຢູ່ ທີ່ນີ້ຈ່ອຍໆຢູ່ ຍັງມີໝອກ. ໂອ້ ປູໂຕໂນພີ່ນ້ອງ ໃສ່ກັບ ສຸດຍອດເລີຍແຫຼະ. ຊິສັກເຂົ້າເນາະ ອັນນີ້ກໍຄືເຂົ້າ ກຽມຕົວສັກເຂົ້າ. ນີ້ກໍຄືໂຕສັກເຂົ້າ ແວກ ສັກຢູ່ນີ້. ໄປ ສັກເຂົ້າ. ພາພີ່ນ້ອງມາເບິ່ງໃນການສັກເຂົ້າກັນເລີຍ. ເຂົ້າເນາະ ນີ້ ເອົາຫ່າງ ເອົາຖີ່. ບ່ອນນີ້ບໍ່? ເອີ ສັກບ່ອນນີ້. ມັກແບບໃດ? ແບບຫ່າງບໍ່? ມັກແບບໃດ? ມັກຖີ່ບໍ່? ນີ້ຄືວິທີການສັກເຂົ້າແນວນີ້ເນາະ ກໍບໍ່ໄດ້ຍາກບໍ່ໄດ້ງ່າຍພີ່ນ້ອງ ເຮັດແບບບ້ານນອກບ້ານນາເຮົາແນວນີ້ແຫຼະພີ່ນ້ອງ.